ະບາຍດີທ່ານຜູ້ຊົມທຸກຄົນ ທຸກເພດທຸກໄວ ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ລາວ PPF ເປັນລາຍການຂອງຄົນລາວອົບພະຍົບ ອອກອາກາດຈາກປະເທດສະຫະລັດອາເມລິກາ ສົ່ງເຖິງຄົນລາວຢູ່ທົ່ວໂລກ. ໃນຕອນຜ່ານມາ, ທ່ານຜູ້ຊົມໄດ້ເບິ່ງເທບເກົ່າ ພິທີສາບານໂຕເປັນປະທານາທິບໍດີຂອງປະເທດສະຫະລັດອາເມລິກາ ແລະ ໄດ້ຟັງຄຳປາໄສທີ່ເປັນສຽງຂອງທ່ານ ຈອນ ເອັຟ ເຄນເນດີ ເອງແລ້ວ ມີຄວາມຮູ້ສຶກເປັນຄືແນວໃດ? ມີຫຼາຍຄົນໄດ້ໂທລະສັບເຂົ້າມາຫາພວກເຮົາ ແລະ ອອກຄຳເຫັນ, ເຊິ່ງສ່ວນໃຫຍ່ກໍເປັນໄປໃນທາງຊົມ. ໃນຈຳນວນນີ້ມີຫຼາຍຄົນບອກວ່າ ຖ້າເປັນໄປໄດ້ແມ່ນຢາກໃຫ້ລາວ PPF ເອົາສຽງທ່ານ ເຄນເນດີ ອອກມາເວົ້າ ແລ້ວໃຫ້ຂຽນພາສາອັງກິດ ແລະ ພາສາລາວຢູ່ກ້ອງໄປພ້ອມ, ແບບພາສາອັງກິດເອີ້ນວ່າ subtitle ນັ້ນລະ. ເມື່ອພວກເຮົາຖາມຄືນວ່າ ເປັນຫຍັງຈຶ່ງຢາກໃຫ້ເຮັດອີກ ເພາະໄດ້ອອກທັງພາສາລາວ ແລະ ພາສາອັງກິດໄປແລ້ວ, ແລ້ວກໍໄດ້ຄຳຕອບທີ່ບໍ່ຄາດຄິດ ຄືເພິ່ນເວົ້າວ່າ ຢາກຮຽນສອງພາສາໄປພ້ອມກັນ. ພໍໄດ້ຍິນຄຳວ່າຢາກຮຽນອອກຈາກປາກຄົນລາວທີ່ມີອາຍຸແກ່ກາຍເລກ 5 ຂຶ້ນໄປແລ້ວ, ກໍສ່ຳກັບປຶບປັບໄດ້ເກີດຝົນຕົກຫ່າໃຫຍ່ລົງມາທັນທີ, ທັງໆທີ່ຟ້າຍັງແຈ້ງຈ່າງປ່າງຢູ່. ພາສາອັງກິດເອີ້ນວ່າ It's raining on a sunny day. ພາສາຝຣັ່ງແມ່ນ Il pleut sur une journée ensoleillée. ບັດນີ້ຕ້ອງແອມແນວລາວ ຄືເວົ້າວ່າ ພັນປີມີເທື່ອໜຶ່ງ, ຢ່າໃຫ້ໂອກາດນີ້ພາດພວກເຮົາໄປ. ລາວ PPF ຈຶ່ງໄດ້ຈັດອີກຕອນໜຶ່ງພິເສດໃຫ້ຜູ້ຢາກຮຽນນີ້. ການເຮັດດັ່ງນີ້ກໍເພາະຄິດວ່າເຮົາເປັນຄົນລາວຄືກັນ, ຖ້າພໍຊ່ອຍໄດ້ກໍໃຫ້ຊ່ອຍກັນໂລດ, ເພື່ອຄົນລາວເຮົາທຸກຄົນຈະໄດ້ມີໂອກາດບືນໂຕເອງຂຶ້ນໃຫ້ເທົ່າທຽມຄົນຊາດອື່ນ. ຂ້າພະເຈົ້າ ສີໃບ ສົນທະນີ ໂຄສົກລາວ PPF ຂໍເຊີນທຸກຄົນເຂົ້າສູ່ລາຍການອາຫານສະໝອງ ຕອນ 3. ມື້ນີ້ພວກເຮົາມາວິໄຈຄຳປາໄສຂອງທ່ານ ຈອນ ເອັຟ ເຄນເນດີ ທີ່ເປັນປະທານາທິບໍດີຜູ້ທີ 35 ຂອງປະເທດສະຫະລັດອາເມລິກາ. ໃຫ້ຮູ້ວ່າຄຳປາໄສຮັບຕຳແໜ່ງນີ້ມີຄວາມສຳຄັນ ເພາະປະເທດສະຫະລັດອາເມລິກາ ເຖິງຈະເປັນປະເທດທີ່ເກີດຂຶ້ນໃໝ່, ຫາກໍໄດ້ເອກະລາດ ແລະ ມີອາຍຸບໍ່ທັນໄດ້ຫຼາຍຮ້ອຍປີກໍຈິງ, ແຕ່ຫຼັງຈາກສົງຄາມໂລກຄັ້ງທີ 2 ຈົບລົງແລ້ວ, ກໍມີບົດບາດໃໝ່ ຄືກາຍເປັນປະເທດມະຫາອຳນາດ, ມີຄຸນສົມບັດ ສາມາດເປັນຜູ້ນຳຂອງຊາວໂລກໄດ້. ໄດ້ເບິ່ງເທບຂອງພິທີແລ້ວ, ມີຜູ້ໃດໄດ້ສັງເກດບໍ່ວ່າ ທ່ານ ເຄນເນດີ ນີ້ໜຸ່ມຫຼາຍ, ທັງເຈົ້າຊູ້ຮູບງາມອີກ? ໃຫ້ຮູ້ວ່າ ຕອນນັ້ນທ່ານ ເຄນເນດີ ມີອາຍຸພຽງ 42 ປີ, ຊຶ່ງເປັນປະທານາທິບໍດີທີ່ໜຸ່ມສຸດໃນປະຫວັດສາດຂອງອາເມລິກາ. ເວລາເພິ່ນເວົ້າມີນ້ຳສຽງເຂັ້ມ, ຫ້າວຫັນດີ ແລະ ຄືອອກຈາກຈິດຈາກໃຈອີກ. ເບິ່ງທ່າທາງຕອນເວົ້າແລ້ວກໍຄືຈະເປັນຄົນໃຈຮ້ອນ, ເພາະຄຳເວົ້າບໍ່ມີອ້ອມຄ້ອມ ແບບຍິງໃສ່ເປົ້າໂລດ, ເຮັດໃຫ້ຜູ້ຟັງຕື່ນເຕັ້ນ ແລະ ຂຶ້ນອົກຂຶ້ນໃຈໄປພ້ອມ. ຍ້ອນດັ່ງນີ້ຈຶ່ງໄດ້ຍິນສຽງຕົບມືໃຫ້ຕະຫຼອດ. ມີບາງຕອນກໍເພີ່ມສຽງຮ້ອງສຽງໂຫ່ຕື່ມໃຫ້ອີກ. ພື່ອໃຫ້ເຂົ້າບັນຍາກາດ ມາຮູ້ເລື່ອງປະເທດສະຫະລັດອາເມລິກາໜ້ອຍໜຶ່ງ. ຂໍເລີ່ມ. ຢູ່ປະເທດອາເມລິກາມີທຳນຽມອັນໜຶ່ງ ຄືທຸກໆ 4 ປີ ຈະມີການເລືອກເອົາປະທານາທິບໍດີ ທີ່ເປັນຕຳແໜ່ງສູງສຸດເຂົ້າມາບໍລິຫານປະເທດ. ໃນການເລືອກນີ້ມີພິເສດຢູ່ບ່ອນວ່າ ແມ່ນປະຊາຊົນເປັນຜູ້ເລືອກເອົາໂດຍກົງໂລດ. ວິທີການເລືອກກໍເປີດແປນ, ມີຂັ້ນຕອນ ແລະ ມີຕົວບົດກົດໝາຍຮັບຮອງຖືກຕ້ອງ. ເມື່ອເລືອກໄດ້ແລ້ວ, ຜູ້ທີ່ໄດ້ໄຊຊະນະ ກ່ອນຈະເຂົ້າປະຈຳໜ້າທີ່ ຕ້ອງໄດ້ມາສາບານໂຕ ຈົງຮັກພັກດີແກ່ຊາດບ້ານເມືອງ ໃຫ້ປະຊາຊົນເຫັນແບບເປີດແປນສາທາລະນະອີກ. ພິທີສາບານໂຕນີ້ຈະຈັດໃຫ້ມີຂຶ້ນໃນວັນທີ 20 ຂອງເດືອນ 1 ຫຼື ເດືອນມົກກະລາ ຊຶ່ງເປັນຍາມລະດູໜາວ. ຫຼັງຈາກພິທີສາບານໂຕເປັນທາງການຈົບແລ້ວ, ທ່ານປະທານາທິບໍດີໃໝ່ກໍຈະກ່າວຄຳປາໄສຂຶ້ນ. ຄຳປາໄສນີ້ມີຄວາມສຳຄັນ ເພາະປະຊາຊົນອາເມລິກັນ ແລະ ປະຊາຊົນທົ່ວໂລກ ທີ່ເປັນມິດ ຫຼື ເປັນສັດຕູ ກໍພາກັນມິດຟັງ ເພາະຢາກຮູ້ວ່າ ທ່ານປະທານາທິບໍດີຜູ້ໃໝ່ນີ້ມີຄວາມນຶກຄິດ ຫຼື ເຫັນການໄກຂະໜາດໃດ. ບັດນີ້ຈະໄດ້ເວົ້າສະພາບທົ່ວໄປໃນສະໄໝນັ້ນ ເພື່ອເພີ່ມຄວາມຮອບຮູ້ຕື່ມອີກ. ໃນສະໄໝທີ່ທ່ານ ຈອນ ເອັຟ ເຄນເນດີ ໄດ້ຂຶ້ນເປັນປະທານາທິບໍດີນັ້ນ, ສະພາບການຂອງໂລກແມ່ນເປັນໄລຍະທີ່ເອີ້ນກັນວ່າສົງຄາມເຢັນ. ພາສາອັງກິດແມ່ນ The Cold War, ພາສາຝຣັ່ງແມ່ນ La Guerre Froide. ເປັນສົງຄາມລັດທິລະຫວ່າງອາເມລິກາ ແລະ ຣັດເຊຍ ທີ່ເປັນປະເທດໃຫຍ່ທໍ່ໆກັນ. ຖ້າຜູ້ໃດບໍ່ຮູ້, ລັດທິແປວ່າຄວາມເຊື່ອຖື ຫຼື ຄວາມຄິດເຫັນ. ເວົ້າງ່າຍໆ ແມ່ນເກີດເປັນເສິກ ເພາະມີຄວາມຄິດບໍ່ຄືກັນ. ການທີ່ເອີ້ນວ່າສົງຄາມເຢັນ ເພາະເປັນສົງຄາມທີ່ຍັງບໍ່ທັນໄດ້ຍົກທັບ ແລະ ໃຊ້ອາວຸດຟາດຟັນກັນເທື່ອ. ຂໍອະທິບາຍໃຫ້ຮູ້ວ່າ ຫຼັງຈາກສົງຄາມໂລກຄັ້ງທີ 2 ຈົບລົງແລ້ວ, ຣັດເຊຍ ແລະ ອາເມລິກາ ທີ່ເຄີຍເປັນຝ່າຍພັນທະມິດນຳກັນ ກໍເບິ່ງໜ້າກັນບໍ່ໄດ້ແຈບດີ ເພາະມີຄວາມຄິດ ແລະ ການກະທຳແຕກຕ່າງກັນ. ເວົ້າແທ້ໆ ທັງສອງແມ່ນບໍ່ມີອັນໃດຄືກັນຈັກຢ່າງ, ແບບໜ້າມື ແລະ ຫຼັງມື. ກໍເລີຍເກີດເປັນບັນຫາໃຫຍ່ ເພາະທັງສອງໄດ້ຕິດຢູ່ມືອັນດຽວກັນ. ແປວ່າບໍ່ຖືກກັນ, ແຕ່ພັດຍັງໄດ້ຢູ່ໂລກໜ່ວຍດຽວກັນ. ແນ່ນອນ, ເມື່ອຄິດຊັງກັນແລ້ວກໍຂັດຕາຂັດໃຈກັນທຸກຢ່າງ ແລະ ເຫັນກັນເປັນສັດຕູ. ທຳອິດກໍຊັງແບບມິດງຽບ, ມີແຕ່ຄຶງໃສ່ກັນ. ແຕ່ຕໍ່ມາເມື່ອເມື່ອຍມິດແລ້ວກໍຊັງກັນແບບເປີດແປນ, ເພາະຝ່າຍໃດກໍບໍ່ຍອມອົດອີກຕໍ່ໄປ. ເຂົ້າໃນທຳນອງວ່າ ເສືອສອງໂຕຈະໃຫ້ຢູ່ໃນຖ້ຳດຽວກັນບໍ່ໄດ້. ເຖິງຈະຍັງບໍ່ທັນໄດ້ປະກາດສົງຄາມໃສ່ກັນເປັນທາງການ, ແຕ່ທັງສອງຝ່າຍກໍບໍ່ລົດລະທີ່ຈະກວນກັນ, ຕິກັນ, ຂັດກັນ ແລະ ແຂ່ງຂັນກັນທຸກເລື່ອງ ແລະ ຢູ່ທຸກບ່ອນອີກ. ຍ້ອນດັ່ງນີ້ຈຶ່ງໄດ້ເອີ້ນວ່າສົງຄາມເຢັນ. ນອກຈາກມັກປະທະກັນຕະຫຼອດເວລາແລ້ວ, ແຕ່ລະຝ່າຍກໍໄປກວນເອົາປະເທດອື່ນໆທີ່ຢູ່ໃນໂລກໃຫ້ເຫັນດີກັບຝ່າຍຕົນ. ເວົ້າງ່າຍໆ ແມ່ນກວນເອົາມາໃຫ້ເປັນພັກພວກຕົນ. ວິທີໄປກວນເອົານີ້ກໍມີທຸກແບບ, ຕ່ຣັດເຊຍມັກໃຊ້ວິທີຮຸນແຮງ ຄືບໍ່ຫຼາຍເລື່ອງ ຍົກກຳລັງເຂົ້າໄປຍຶດ ຫຼືເວົ້າງ່າຍໆ ແມ່ນໄປຕີເອົາປະເທດອື່ນໂລດ. ເລີ່ມຕົ້ນກໍໄປຍຶດເອົາພວກປະເທດເພື່ອນບ້ານທີ່ຢູ່ຕິດກັບຣັດເຊຍກ່ອນ ແລ້ວກໍລາມອອກໄປເລື້ອຍໆ. ວິທີການຂອງຣັດເຊຍນີ້ ຖ້າເບິ່ງຄັກໆ ກໍເປັນແບບເກົ່າດັ້ງເດີມທີ່ອັງກິດ ແລະ ຝຣັ່ງເຮັດມາແລ້ວ, ທີ່ແນວລາວມັກດ່າເປັນປະຈຳວ່າ ພວກຈັກກະພັດ, ພວກລ່າຫົວເມືອງຂຶ້ນນັ້ນລະ. ເປັນຫຍັງຈຶ່ງເວົ້າດັ່ງນັ້ນ? ຄຳຕອບກໍແມ່ນ ຣັດເຊຍໄດ້ເຮັດເສິກຂະຫຍາຍດິນແດນ ແລະ ອຳນາດໃຫ້ໂຕເອງ, ໂດຍຍົກເອົາທຸງຄອມມູນິດຂຶ້ນນຳໜ້າ ເພື່ອໃຫ້ເປັນຮູບພາບໃໝ່ວ່າ ບໍ່ແມ່ນຕີເອົາໃຫ້ຣັດເຊຍເອງເດີ້, ແຕ່ເພື່ອທິດສະດີສັງຄົມນິຍົມຂອງພວກຊົນຊັ້ນອອກແຮງງານທີ່ຖືກກົດຂີ່. ຖ້າເວົ້າອີກແບບໜຶ່ງກໍແມ່ນ ຣັດເຊຍຫາຂໍ້ອ້າງໃຫ້ໂຕເອງ, ຄືຢາກໃຫ້ທຸກຄົນເຂົ້າໃຈວ່າ ຣັດເຊຍບໍ່ໄດ້ໄປລ່າເອົາຫົວເມືອງຂຶ້ນ, ແຕ່ພວກນີ້ມີເຈົ້າປົກຄອງທີ່ເປັນຊົນຊັ້ນສັກດີນາ, ກົດຂີ່ຂົ່ມເຫງ. ຈຳເປັນຣັດເຊຍຕ້ອງໄດ້ໄປປົດປ່ອຍ ແລະ ໄປຊ່ວຍພວກນີ້ໃຫ້ເຫັນສັງຄົມນິຍົມຄອມມູນິດທີ່ເປັນສະຫວັນຂອງເມືອງມະນຸດ. ມີຜູ້ໃດສັງເກດບໍ່? ຄຳວ່າປົດປ່ອຍນີ້ ແນວລາວກໍມັກຫຼາຍແທ້ໆ ແລະ ເອົາມາໃຊ້ເປັນປະຈຳແບບຕິດປາກຕິດຄໍຈົນຮອດທຸກມື້ນີ້. ຜູ້ນຳແນວລາວມັກເວົ້າເປັນພາສາຝຣັ່ງວ່າ De toute façon, le pays est libéré. ພາສາອັງກິດແມ່ນ Anyhow, the country is liberated. ແປເປັນພາສາລາວກໍແມ່ນ ເຖິງແນວໃດກໍຕາມ, ປະເທດຊາດກໍໄດ້ຖືກປົດປ່ອຍແລ້ວ. ໄດ້ຍິນແລ້ວຄືໂກ້ແທ້ໆ, ແຕ່ຄວາມເປັນຈິງແລ້ວກໍແມ່ນໄປຍຶດເອົາເປັນຫົວເມືອງຂຶ້ນນັ້ນເອງ. ການທີ່ເວົ້າດັ່ງນີ້ກໍເພາະຄວາມຈິງໄດ້ເປີດແປນຢູ່ແລ້ວ, ຄືຣັດເຊຍ ເວລາຕີເອົາໄດ້ເຂດໃດແລ້ວ ກໍເອົາໂຮມເຂົ້າໃສ່ດິນຂອງຣັດເຊຍເອງໂລດ, ແລ້ວກໍຕັ້ງຊື່ໃໝ່ໃຫ້ວ່າ USSR ຫຍໍ້ມາຈາກຄຳເຕັມ Union of Soviet Socialist Republic. ພາສາຝຣັ່ງແມ່ນ Union des Républiques Socialistes Soviétiques ແປເປັນພາສາລາວແມ່ນສະຫະພາບໂຊວຽດ. ຄົນລາວເຮົາມັກເອີ້ນສັ້ນໆວ່າໂຊວຽດ. ຣັດເຊຍໄດ້ຂະຫຍາຍອານາເຂດຂອງໂຊວຽດກວ້າງອອກໄປເລື້ອຍໆ. ການທີ່ເຮັດໄດ້ງ່າຍດາຍດັ່ງນີ້ກໍເພາະເອົາແບບມວຍວັດ, ຄືບໍ່ຫ່ວງກະຕິກາ, ບໍ່ຫ່ວງກົດໝາຍ ແລະ ບໍ່ຫ່ວງສິນທຳ. ພໍຍຶດເຂດໃດໄດ້ແລ້ວ ກໍສັ່ງໃຫ້ຍອມ ແລະ ບີບໃຫ້ຮັບເອົາລັດທິຄອມມູນິດໂລດ. ບໍ່ສົນໃຈວ່າປະຊາຊົນໃນປະເທດທີ່ຖືກຍຶດນັ້ນຈະຮູ້ສຶກແບບໃດ. ຖ້າມີການຂັດຂວາງກໍສັ່ງໃຫ້ປາບ, ໂດຍຕັ້ງຂໍ້ຫາໃຫຍ່ໃຫ້ວ່າຕ້ານການປະຕິວັດ, ມີໂທດເຖິງຕາຍ. ມີຄົນຈຳນວນຫຼວງຫຼາຍ, ເວົ້າເປັນໝື່ນ, ເປັນແສນ, ເປັນລ້ານ ໄດ້ກາຍເປັນແພະຮັບບາບ, ບູຊາຍັນລັດທິຄອມມູນິດ ຈົນເລືອດສີແດງໄຫຼຖ້ວມຜືນແຜ່ນດິນ. ຍ້ອນດັ່ງນີ້, ຄົນທັງຫຼາຍຈຶ່ງເອີ້ນລັດທິສັງຄົມນິຍົມເປັນລັດທິແດງ ແລະ ເປັນຜະເດັດການ. ທາງຝ່າຍອາເມລິກາເຫັນ ຣັດເຊຍເຮັດດັ່ງນັ້ນ ກໍຮູ້ສຶກຜະອືດຜະອົມ, ເພາະອາເມລິກາຍັງເປັນຜູ້ດີຢູ່, ຄືໃຊ້ວິທີເອົາຊະນະທາງຈິດໃຈ. ຕົວຢ່າງ, ໃຫ້ການຊ່ອຍເຫຼືອແກ່ປະເທດທີ່ຢາກເປັນອິດສະຫຼະເສລີ ແລະ ສົ່ງເສີມໃຫ້ຮູ້ເລື່ອງສິດທິມະນຸດ ທີ່ພາສາອັງກິດເອີ້ນວ່າ Human Rights, ພາສາຝຣັ່ງແມ່ນ Droits de l'homme. ຈຸດປະສົງຂອງອາເມລິກາແມ່ນຢາກເຫັນທຸກໆປະເທດສາມາດຢືນຢູ່ໃນເສລີພາບຂອງຕົວເອງໄດ້. ການທີ່ເຮັດດັ່ງນີ້ກໍເປັນເພາະອາເມລິກາເອງກໍເຄີຍເປັນຫົວເມືອງຂຶ້ນມາແລ້ວ, ຈຶ່ງຮູ້ດີວ່າການບໍ່ມີເສລີພາບ, ບໍ່ມີປະຊາທິປະໄຕເປັນສິ່ງລຳບາກສຸດ. ຍ້ອນດັ່ງນີ້, ຫຼັງຈາກອາເມລິກາປົດແອກຕົວເອງໄດ້ແລ້ວ, ກໍປາດຖະໜາຢາກໃຫ້ທຸກໆປະເທດໃນໂລກ, ບໍ່ວ່າໃຫຍ່ຫຼືນ້ອຍ, ກໍຄວນມີເອກະລາດ ແລະ ເປັນເຈົ້າປົກຄອງຕົວເອງໄດ້. ບັດນີ້ຂໍກັບຄືນໃສ່ຄຳປາໄສຂອງທ່ານ ຈອນ ເອັຟ ເຄນເນດີ. ໃນສະໄໝນັ້ນ, ປະຊາຊົນອາເມລິກັນໄດ້ພາກັນຫວັ່ນໄຫວເລື່ອງຣັດເຊຍ, ເພາະຢ້ານສົງຄາມເຢັນຈະປ່ຽນເປັນສົງຄາມຮ້ອນໄດ້ທຸກເວລາ. ໃນຄຳປາໄສນັ້ນ, ທ່ານ ຈອນ ເອັຟ ເຄນເນດີ ໄດ້ເອີ້ນໃສ່ຄົນອາເມລິກັນລຸ້ນໃໝ່ A New Generation of American ພາສາຝຣັ່ງແມ່ນ Une Nouvelle Génération d'Américains ທີ່ຍັງໜຸ່ມແໜ້ນ ໃຫ້ມາຮັບພາລະເລື່ອງຊາດອັນໜັກໜ່ວງຮ່ວມກັນ. ນອກນັ້ນແລ້ວກໍບອກຈຸດຢືນຂອງອາເມລິກາທີ່ສົ່ງເສີມເລື່ອງສິດທິມະນຸດ, ບໍ່ວ່າຈະຢູ່ໃນອາເມລິກາເອງ ຫຼື ຈະຢູ່ໃນປະເທດອື່ນໆທົ່ວໂລກ. ມີການອະທິບາຍຮູບພາບໃໝ່ຂອງໂລກ, ຄືທຸກປະເທດ, ບໍ່ວ່າໃຫຍ່ຫຼືນ້ອຍ, ກໍຄວນເປັນໂຕຂອງໂຕເອງ ແລະ ບໍ່ຄວນຕົກເປັນເຫຍື່ອຂອງພວກມະຫາອຳນາດ. ແລ້ວກໍມີການເຕືອນຂຶ້ນວ່າ ມະຫາອຳນາດບໍ່ຄວນສວຍໂອກາດ ຫຼື ເອົາປຽບພວກປະເທດນ້ອຍ ຫຼື ປະເທດອ່ອນແອ, ແຕ່ຄວນເປັນທີ່ເພິ່ງ ຫຼື ເປັນຕົວຢ່າງ. ໃນຄຳປາໄສນັ້ນ, ທ່ານ ເຄນເນດີ ໄດ້ເອີ້ນໃສ່ຣັດເຊຍຜູ້ເປັນສັດຕູ, ໂດຍເວົ້າຄວາມຈິງອອກມາ ເພື່ອໃຫ້ນຳເອົາໄປຄິດຕຶກຕອງ. ເພິ່ນເວົ້າວ່າ ທັງສອງໃຫຍ່ ໝາຍເຖິງຣັດເຊຍ ແລະ ອາເມລິກາ ບໍ່ຍອມເຈລະຈາກັນ ເພາະມີຄວາມຢ້ານເຊິ່ງກັນແລະກັນ, ແລ້ວກໍແຂ່ງກັນໃຊ້ວິທະຍາສາດໄປໃນທາງລົບ, ຄືສ້າງແຕ່ອາວຸດມະຫາປະໄລ, ເພາະຕຽມພ້ອມທີ່ຈະປະຫັດປະຫານກັນໃຫ້ດັບວາຍອອກຈາກໂລກໜ່ວຍນີ້. ເວົ້າພາສາຕະຫຼາດ ແມ່ນໃຊ້ເງິນມະຫາສານລົງທຶນສ້າງແຕ່ອາວຸດອັນຮ້າຍແຮງ, ເພາະຢ້ານຝ່າຍກົງກັນຂ້າມຈະເຮັດເສິກໃສ່. ທ່ານ ເຄນເນດີ ໄດ້ຫາທາງອອກທີ່ບໍ່ໃຫ້ເສຍສັກສີແກ່ຝ່າຍໃດ, ຄືສະເໜີເລື່ອງການໄປຜະຈົນໄພຮ່ວມກັນ. ຕົວຢ່າງ, ໄປສຳຫຼວດຟ້າເບິ່ງເດືອນເບິ່ງດາວ, ໄປສຳຫຼວດດິນທີ່ແຫ້ງແລ້ງ, ໄປສຳຫຼວດພື້ນທະເລ ຫຼື ຫາວິທີປິ່ນປົວພະຍາດບາດເຍົາ ແລະ ອື່ນໆ ທີ່ລ້ວນແລ້ວແຕ່ຊ່ອຍໃຫ້ມະນຸດຊາດມີຊີວິດດີຂຶ້ນ, ແທນທີ່ຈະຄິດແຕ່ເຮັດເສິກຂ້າກັນ. ທ່ານ ເຄນເນດີ ໄດ້ເນັ້ນໜັກໃຫ້ທຸກຄົນເຫັນຄວາມຈິງວ່າ ສັດຕູທຳມະຊາດ ຕົວຢ່າງ ຄວາມທຸກຍາກ, ໂລກໄພໄຂ້ເຈັບ ຫຼື ເສິກສົງຄາມທີ່ເກີດຂຶ້ນ ຈະຍ້ອນເຫດຜົນອັນໃດກໍຕາມ, ກໍເຮັດໃຫ້ມະນຸດອີລາກອີເລືອ ແລະ ເຈັບປວດຈຽນຕາຍຢູ່ແລ້ວ. ຈຳເປັນບໍ່ທີ່ຕ້ອງໄດ້ແຂ່ງກັນສ້າງອາວຸດ ເພື່ອໃຫ້ມີໄວ້ເຂັ່ນຂ້າມະນຸດຄືກັນອີກ? ຄຳປາໄສຂອງທ່ານເຄນເນດີນີ້ໄດ້ຈັບໃຈຜູ້ຟັງທຸກເທື່ອທີ່ໄດ້ຟັງ ແລະ ເປັນຄຳປາໄສທີ່ຄົນທົ່ວໂລກມັກກັບໄປຟັງຄືນຫຼາຍທີ່ສຸດ. ການທີ່ເປັນດັ່ງນີ້ກໍມີສອງຢ່າງທີ່ດຶງດູດຜູ້ຟັງຄື ຄວາມແຈ່ມແຈ້ງ ແລະ ຄວາມຈິງໃຈ. ຄວາມແຈ່ມແຈ້ງໃນນີ້ແມ່ນສັນຍານບອກໃຫ້ທຸກຄົນຕ້ອງກຳໂຊກຊະຕາຂອງໂຕເອງ. ເວົ້າພາສາຕະຫຼາດແມ່ນໃຫ້ທຸກຄົນຊ່ອຍໂຕເອງ. ຢ່າລໍຖ້າແຕ່ໃຫ້ຄົນອື່ນ ຫຼື ລໍຖ້າແຕ່ເທວະບຸດເທວະດາຟ້າແທນມາເຮັດໃຫ້. ສ່ວນຄຳວ່າຈິງໃຈກໍແມ່ນອາເມລິກາ. ຖ້າປາກເວົ້າອັນໃດ, ການກະທຳກໍຄວນເປັນດັ່ງນັ້ນ. ແປວ່າຈະບໍ່ປ່ຽນ ແລະ ບໍ່ຮຽກຮ້ອງເອົາສິ່ງໃດຕອບແທນ. ນັບແຕ່ຄຳປາໄສຂອງທ່ານປະທານາທິບໍດີ ຈອນ ເອັຟ ເຄນເນດີ ປີ ຄ.ສ. 1961 ມາຮອດທຸກມື້ນີ້ ກໍເປັນເວລາ 56 ປີກາຍມາແລ້ວ. ເມື່ອມາເບິ່ງຄືນຫຼັງກໍເຫັນວ່າສົງຄາມເຢັນໄດ້ສິ້ນສຸດລົງແລ້ວ, ໂດຍທີ່ຣັດເຊຍໄດ້ຍຸບສະຫະພາບໂຊວຽດ ເພາະລັດທິຄອມມູນິດທິດສະດີຄານມາກ ເມື່ອນຳເອົາມາໃຊ້ແລ້ວກໍບໍ່ເຫັນສະຫວັນ ຄືດັ່ງໂຄສະນາອວດອ້າງ. ກົງກັນຂ້າມກັບເຫັນແຕ່ສະພາບທີ່ທຸກຄົນເອີ້ນວ່າ ນະລົກເມືອງມະນຸດເທົ່ານັ້ນ. ສຽງສ່ວນຫຼາຍຂອງຊາວໂລກໄດ້ເວົ້າວ່າ ຄຳປາໄສຂອງທ່ານເຄນເນດີ ໄດ້ເປັນຈຸດເລີ່ມຕົ້ນທີ່ໄປຕຳຈິດຕຳໃຈຂອງຜູ້ນຳຣັດເຊຍ, ເຮັດໃຫ້ເຫັນຄວາມຈິງ ຄືໂຊວຽດໄດ້ໃຊ້ງົບປະມານຂອງຊາດອັນມະຫາສານໄປໃນທາງລົບ. ທຸກອັດທຸກສະຕາງແມ່ນເອົາໄປສ້າງແຕ່ອາວຸດສົງຄາມ ແລະ ການທະຫານ ເພື່ອບີບຊາດອື່ນໆໃຫ້ຍອມ ແລະ ໃຫ້ໝອບໃຫ້ໂຊວຽດຢູ່ຕະຫຼອດ. ຜົນທີ່ໄດ້ກັບຄືນກໍມີແຕ່ຄວາມຂົມຄຽດ ແລະ ໄດ້ແຕ່ຄຳປ້ອຍດ່າສາບແຊ່ງຢູ່ໃນໃຈ. ແຕ່ຖ້າຣັດເຊຍເອົາເງິນກ້ອນມະຫາສານນີ້ໄປສົ່ງເສີມການຄົ້ນຄວ້າໃນສິ່ງທີ່ຈະຊ່ວຍມະນຸດໃຫ້ມີຊີວິດການເປັນຢູ່ດີຂຶ້ນ, ຈະບໍ່ດີກ່ອນບໍ? ແລະ ບາງທີກໍອາດຈະໄດ້ຄຳຂອບໃຈ ແລະ ຄຳຍ້ອງຍໍກັບຄືນອີກ. ແຕ່ກ່ອນທີ່ຣັດເຊຍຈະເຫັນ ແລະ ຍອມຮັບຄວາມຈິງອັນນີ້ໄດ້ ກໍໃຊ້ເວລາສາມທົດສະວັດ ຫຼື 30 ປີ ໃຫ້ທຸກຄົນຮູ້ວ່າສະຫະພາບໂຊວຽດໄດ້ສະຫຼາຍໂຕເປັນທາງການໃນວັນທີ 26 ເດືອນ 12 ຫຼື ເດືອນທັນວາ ປີ ຄ.ສ. 1991. ເຖິງຈະຊ້າແດ່, ແຕ່ທຸກຄົນກໍເວົ້າວ່າ ຍັງດີກ່ອນບໍ່ມີເລີຍ. ແບບພາສາອັງກິດເວົ້າວ່າ Late is better than never. ພາສາຝຣັ່ງແມ່ນ Mieux vaut tard que jamais. ການທີ່ປະຊາຊົນຈຳນວນຫຼວງຫຼາຍນິຍົມຍົກຍ້ອງທ່ານປະທານາທິບໍດີ ຈອນ ເອັຟ ເຄນເນດີ ກໍເພາະຈັບໃຈໃນຄຳເວົ້າທີ່ເພິ່ນໃຊ້ໃນຄຳປາໄສນີ້, ຈົນພວກຄຳເວົ້າເຫຼົ່ານີ້ໄດ້ກາຍເປັນອະມະຕະຮອດທຸກມື້ນີ້. ຄຳເວົ້າທີ່ດັງສຸດແມ່ນຕອນທ່ານ ຈອນ ເອັຟ ເຄນເນດີ ໄດ້ເວົ້າໃຫ້ປະຊາຊົນອາເມລິກັນວ່າ, ເພື່ອນຮ່ວມຊາດຂອງຂ້າພະເຈົ້າ, ຢ່າຖາມວ່າ ຊາດຈະໃຫ້ຫຍັງແດ່ແກ່ທ່ານ, ແຕ່ໃຫ້ຖາມວ່າ ທ່ານເຮັດຫຍັງໄດ້ແດ່ແກ່ປະເທດຊາດ. ແລະ ອີກຕອນໜຶ່ງກໍແມ່ນເພິ່ນໄດ້ເວົ້າໃຫ້ປະຊາຊົນຊາວໂລກວ່າ, ເພື່ອນຮ່ວມໂລກຂອງຂ້າພະເຈົ້າຈະຖາມວ່າອາເມລິກາຈະຊ່ອຍຫຍັງແດ່ແກ່ພວກທ່ານ, ແຕ່ໃຫ້ຖາມວ່າ ຮ່ວມກັນ ພວກເຮົາຈະເຮັດຫຍັງໄດ້ແດ່ແກ່ເສລີພາບຂອງມະນຸດ? ພາສາຝຣັ່ງແມ່ນ Ainsi, mes chers compatriotes américains, ne demandez pas ce que votre pays peut faire pour vous, mais bien ce que vous pouvez faire pour votre pays. Mes chers concitoyens du monde, ne demandez pas ce que l'Amérique peut faire pour vous, mais ce qu'ensemble nous pouvons faire pour la liberté de l'homme. ພວກຄຳເວົ້າອະມະຕະເຫຼົ່ານີ້ໄດ້ຖືກຈາຣຶກໄວ້ຢູ່ຫຼຸມຝັງສົບຂອງທ່ານ ຈອນ ເອັຟ ເຄນເນດີ. ນອກຈາກນີ້ກໍຈະເຫັນກະບອງທວນໄຟໄຕ້ຮຸ່ງຢູ່ຕະຫຼອດ. ພໍເຫັນປຸບ, ບໍ່ວ່າຈະເປັນຄົນຊາດໃດ, ກໍຄ້າຍຄືໄດ້ສັນຍານເຕືອນສະຕິໃຫ້ຮັບພາລະໜ້າທີ່ເລື່ອງຊາດບ້ານເມືອງຂອງຕົນເອງ ແລະ ໃຫ້ປະສານງານກັນກັບປະເທດອື່ນໆໃນທາງສ້າງສັນ, ເພາະທຸກຄົນເຖິງຈະແຕກຕ່າງກັນບໍ່ວ່າຮູບຮ່າງຜິວພັນ ແລະ ຄວາມນຶກຄິດ, ແຕ່ທຸກຄົນກໍເປັນມະນຸດຮ່ວມໂລກໜ່ວຍດຽວກັນ. ທ່ານຜູ້ຊົມທັງຫຼາຍ, ຂ້າພະເຈົ້າໄດ້ສັນຍານເຕືອນບອກໃຫ້ຮູ້ວ່າ ເວລາຂອງລາຍການມື້ນີ້ກຳລັງຈະຈົບລົງແລ້ວ, ຈຶ່ງຂໍມ້ວນທ້າຍວ່າ ລາຍການຄຳປາໄສຂອງທ່ານ ຈອນ ເອັຟ ເຄນເນດີ ໃນພິທີເຂົ້າຮັບຕຳແໜ່ງເປັນປະທານາທິບໍດີຂອງປະເທດສະຫະລັດອາເມລິກາໄດ້ຈົບລົງແລ້ວ. ທ່ານສາມາດເບິ່ງຄືນທຸກຕອນໄດ້ຢູ່ youtube.com. ໃນຕອນຕໍ່ໄປ, ລາວ PPF ຈະສະເໜີເລື່ອງເຈົ້າຊີວິດລາວ, ເຈົ້າສີສະຫວ່າງວັດທະນາ ສະເດັດມາພົບທ່ານປະທານາທິບໍດີ ຈອນ ເອັຟ ເຄນເນດີ ທີ່ກຸງວໍຊິງຕັນ ດີຊີ ວ່າເປັນຄືແນວໃດ, ເພື່ອທຸກຄົນຈະໄດ້ຮູ້ ແລະ ເຂົ້າໃຈເຖິງຈຸດຢືນຂອງເມືອງລາວ. ສຳລັບມື້ນີ້, ຂ້າພະເຈົ້າ ສີໃບ ສົນທະນີ ໂຄສົກ ລາວ PPF ຈະໄດ້ກ່າວຄຳອຳລາທ່ານຜູ້ຊົມທຸກຄົນ, ທຸກເພດທຸກໄວ, ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ພົບກັນໃໝ່ໃນລາຍການອາຫານສະໝອງຕອນຕໍ່ໄປ. ຂໍຂອບໃຈ. Au revoir et goodbye.